ວັນທີ 6 ກໍລະກົດ 2026 ນີ້ ທີ່ນະຄອນຫຼວງໂຣມ, ທ່ານ ດາວີ ວົງໄຊ ໄດ້ເຂົ້າຍື່ນສານຕາຕັ້ງຕໍ່ພະນະທ່ານ ແຊຈິໂອ ມາຕາເລນລາ ປະທານາທິບໍດີແຫ່ງສາທາລະນະລັດອິຕາລີ ເພື່ອດຳລົງຕຳແໜ່ງເປັນເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳສາທາລະນະລັດອິຕາລີ. ພາຍຫຼັງທີ່ຍື່ນສານຕາຕັ້ງ, ທ່ານເອກອັກຄະລັດຖະທູດລາວຄົນໃໝ່ກໍໄດ້ຮັບກຽດເຂົ້າຢ້ຽມຄຳນັບ ແລະ ພົບປະກັບພະນະທ່ານປະທານາທິບໍດີ, ເຊິ່ງໃນນີ້ທ່ານທູດໄດ້ນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ພອນໄຊອັນປະເສີດ ຈາກພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສົ່ງເຖິງພະນະທ່ານ ແຊຈິໂອ ມາຕາເລນລາ ແລະ ຜ່ານພະນະທ່ານໄປຍັງລັດຖະບານ ແລະ ປະຊາຊົນອິຕາລີທຸກທົ່ວໜ້າ, ພ້ອມທັງສະແດງຄວາມຂອບໃຈຢ່າງເລິກເຊິ່ງຕໍ່ການຕ້ອນຮັບຢ່າງອົບອຸ່ນໃນຄັ້ງນີ້. ໃນໂອກາດດັ່ງກ່າວນີ້, ທ່ານປະທານາທິບໍດີໄດ້ສະແດງຄວາມຊົມເຊີຍຕໍ່ທ່ານເອກອັກຄະລັດຖະທູດຄົນໃໝ່ຂອງລາວ, ພ້ອມທັງໄດ້ຝາກຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ພອນໄຊອັນປະເສີດໄປຍັງພະນະທ່ານປະທານປະເທດ, ລັດຖະບານ ແລະ ປະຊາຊົນລາວເຊັ່ນດຽວກັນ, ພ້ອມທັງອວຍພອນໃຫ້ແກ່ທ່ານເອກອັກຄະລັດຖະທູດ ຈົ່ງປະສົບຜົນສຳເລັດໃນການປະຕິບັດໜ້າທີ່ ເພື່ອສົ່ງເສີມສາຍພົວພັນການຮ່ວມມືຂອງສອງປະເທດໃນຕໍ່ໜ້າ. ທັງສອງຝ່າຍໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບການພົວພັນມິດຕະພາບອັນຍາວນານລະຫວ່າງສອງປະເທດ, ກໍຄືຂົງເຂດການຮ່ວມມືເຊັ່ນ ການສຶກສາ, ການທ່ອງທ່ຽວ ແລະ ການອະນຸລັກຮັກສາມູນມໍລະດົກທາງດ້ານວັດທະນະທຳ, ພ້ອມທັງເປັນການຮ່ວມມືສະໜັບສະໜູນເຊິ່ງກັນແລະກັນໃນເວທີສາກົນ.